ສະບາຍດີທ່ານຜູ້ຊົມ, ກັບມາພູດຄຸຍກັນ ທອກທາມກັບແມັກ. ເຊິ່ງໃນຊ່ວງນີ້ແມັກອາດຈະບໍ່ໄດ້ອັບຄລິບເປັນປະຈຳ ແລ້ວກໍບໍ່ໄດ້ເຂົ້າໄປຕອບຄອມເມັນກັບທ່ານຜູ້ຊົມ, ກໍຕ້ອງຂໍອະໄພທຸກທ່ານມາ ນະ ທີ່ນີ້ ເນື່ອງຈາກວ່າຊ່ວງນີ້ແມັກກໍຫຍຸ້ງໆ ທ່ານຜູ້ຊົມ, ກໍມີທຸລະຫຼາຍຢ່າງທີ່ວ່າຕ້ອງທຳ. ໃນ EP ນີ້ແມັກກໍໄດ້ມາພູດຄຸຍກັບທ່ານຜູ້ຊົມ. ກ່ອນອື່ນໝົດກໍຕ້ອງຂອບໃຈຄລິບວິດີໂອຈາກຊ່ອງແມ່ຂອງອອນທົວ ທ່ານຜູ້ຊົມ. ນີ້ກໍຄືຄວາມໂຊກດີຂອງຄົນລາວ ທີ່ວ່າມີເພື່ອນບ້ານ ທີ່ວ່າມີພີ່ນ້ອງທີ່ໃກ້ຊິດຄືກັບປະເທດໄທ ທ່ານຜູ້ຊົມ. ນີ້ຄືຄລິບວິດີໂອຈາກທາງຊ່ອງແມ່ຂອງອອນທົວເນາະ, ກໍຄືບັນດາພໍ່ຄ້າຊາວຂາຍ ພໍ່ແມ່ປະຊາຊົນຈາກທາງຝັ່ງລາວ ຂ້າມມາຕັ້ງແຕ່ຟາກຄຳມ່ວນຂອງ ສປປ ລາວ ຄືທາງພາກໃຕ້ ສປປ ລາວ ຂ້າມມາທີ່ນະຄອນພະນົມ ທ່ານຜູ້ຊົມ, ກໍຄືເປັນອຳເພີທ່າອຸເທນເນາະ ຈັງຫວັດນະຄອນພະນົມ ທ່ານຜູ້ຊົມ. ນີ້ຂ້າມມາແລ້ວກໍທຸກຄົນເນາະ ແມ່ຄ້າກໍລີບວິ່ງ ທ່ານຜູ້ຊົມ, ລີບວິ່ງໄປ ບໍ່ແນ່ໃຈວ່າຈະວິ່ງໄປຫຍັງເນາະ, ເພາະວ່າແມັກກໍຫາກໍເຄີຍເບິ່ງຄັ້ງແລກ ທ່ານຜູ້ຊົມ, ກໍຄືເບິ່ງສົດໆພ້ອມກັບທ່ານຜູ້ຊົມເນາະ, ວິ່ງໄປຈັບຈອງທີ່ຂາຍບໍ່ເນາະ ໜ້າຈະແມ່ນ. ເຊິ່ງນີ້ກໍເປັນສີສັນ ທ່ານຜູ້ຊົມ, ບໍ່ໄດ້ແມ່ນຄວາມຊີຣຽສ ຫຼືວ່າບໍ່ໄດ້ແມ່ນຄວາມທີ່ວ່າໜ້າລັງກຽດຫຍັງ ທ່ານຜູ້ຊົມ, ບໍ່ໄດ້ເປັນການທີ່ວ່າຍາດຄິວຫຍັງກັນເນາະ, ກໍຄືເປັນວັດທະນະທຳ ເປັນປະເພນີ ເປັນຄວາມຄຸ້ນຊິນຂອງຄົນທ້ອງຖິ່ນເນາະ. ເມື່ອເຂົ້າຝັ່ງແລ້ວກໍລີບວິ່ງໄປເພື່ອຈະ ໜ້າຈະໄປຈັບຈອງເນາະ ຈັບຈອງທີ່ຂາຍ ທ່ານຜູ້ຊົມ. ເຊິ່ງໃນຄວາມເປັນຈິງ ບໍ່ວ່າຈະໄປຊ້າ ຫຼືວ່າໄປໄວ ກໍມີທີ່ຂາຍແນ່ນອນຢູ່ແລ້ວເນາະ, ແຕ່ວ່າໃນການໄປໄວກໍມີທີ່ເລືອກເນາະ, ກໍມີສິດເລືອກທີ່ຕ້ອງການຫຼາຍກວ່າເນາະ, ເພາະວ່າບາງຄົນກໍມີທີ່ປະຈຳເນາະ ທີ່ຮຽກວ່າທີ່ໝານເນາະ ກໍຄືຄຸ້ນຊິນ ທ່ານຜູ້ຊົມ. ນີ້ແຫຼະກໍຄືບັນດາປະຊາຊົນທາງພໍ່ຄ້າແມ່ຄ້າຊາວຂາຍ ຈາກທາງຝັ່ງ ສປປ ລາວ ຈາກແຂວງຄຳມ່ວນ ທ່ານຜູ້ຊົມ, ກໍຖ້າເປັນແຂວງໜຶ່ງທີ່ວ່າຢູ່ພາກໃຕ້ຂອງ ສປປ ລາວ ຂ້າມມາຢູ່ທີ່ອຳເພີທ່າອຸເທນ ຈັງຫວັດນະຄອນພະນົມ ທ່ານຜູ້ຊົມ, ເພື່ອມາແລກປ່ຽນ ແລ້ວກໍຄ້າຂາຍກັນດ້ວຍເຮືອເນາະ ທີ່ວ່າປັກທຸງເປັນສັດຕະລັກຊັດເຈນ ທ່ານຜູ້ຊົມ. ນີ້ແຫຼະກໍຄືເປັນພາບທີ່ວ່າສ້າງຄວາມປະທັບໃຈເນາະ ທີ່ວ່າແມັກນັ້ນໄດ້ເບິ່ງ ແມັກຮູ້ສຶກຕື່ນຕັນໃຈເນາະ, ແລ້ວກໍບອກເລີຍວ່ານີ້ກໍເປັນຄວາມໂຊກດີຂອງຊາວລາວຢ່າງໜຶ່ງ ທີ່ວ່າໄດ້ມີເພື່ອນບ້ານ ທີ່ວ່າໄດ້ມີພີ່ນ້ອງທີ່ວ່າໃກ້ຊິດຄືກັບຄົນໄທ ທ່ານຜູ້ຊົມ. ເມື່ອຊາວລາວຂ້າມມາເນາະ ບໍ່ວ່າຈະເປັນທາງປະຊາຊົນ ພໍ່ແມ່ພີ່ນ້ອງຊາວໄທ ຫຼືວ່າເຈົ້າໜ້າທີ່ເນາະ ກໍຊິວໆ ທ່ານຜູ້ຊົມ, ບໍ່ໄດ້ມີຄວາມທີ່ວ່າຕຶງຄຽດ ຫຼືວ່າເຄັ່ງຄຶມຫຍັງເນາະ, ກໍເຮັດວຽກໄປຕາມໜ້າທີ່ ກໍຄືຕວດບັດຕວດໃບກັນໄປ ທ່ານຜູ້ຊົມ. ນີ້ແລ້ວກໍມີການລຽນຄິວກັນ ເພື່ອຍື່ນບັດຍື່ນໃບເຂົ້າໄປຕວດ ທ່ານຜູ້ຊົມ. ເນື່ອງຈາກວ່ານັ້ນແຫຼະເນາະ ລາວໄທເຮົາກໍພູດຄຸຍກັນຮູ້ເລື່ອງ ທ່ານຜູ້ຊົມ, ແລ້ວກໍບໍ່ຄ່ອຍມີຫຍັງບາດໝາງກັນ ທ່ານຜູ້ຊົມ, ກໍຄືຮັກແພງກັນ ທ່ານຜູ້ຊົມ, ກໍຄືທຸກຢ່າງກໍຄືຊ່ວຍເຫຼືອກັນແລະກັນ ທ່ານຜູ້ຊົມ. ບໍ່ຄືກັບອີກປະເທດໜຶ່ງເນາະ ທີ່ວ່າຄ່ອນຂ້າງຈະມີບັນຫາກັບໄທເປັນປະຈຳເນາະ, ແມັກກໍບໍ່ຂໍເອີ່ຍເຖິງ ທ່ານຜູ້ຊົມ, ເຊື່ອວ່າທ່ານຜູ້ຊົມກໍໜ້າຈະຮູ້ດີເນາະ ໝາຍເຖິງປະເທດໃດ, ແຕ່ວ່າປະເທດນັ້ນໜ້າຈະເຂົ້າໄທໄດ້ຍາກ ແລ້ວກໍໜ້າຈະເຂົ້າບໍ່ໄດ້ແລ້ວເນາະ ແຕ່ຕໍ່ໄປ ທ່ານຜູ້ຊົມ. ກໍມີຂ່າວໆວ່າຈະມີການສ້າງຮົ້ວສ້າງກຳແພງ ທ່ານຜູ້ຊົມ, ແຕ່ຖ້າເປັນພີ່ນ້ອງຈາກທາງຝັ່ງລາວນີ້ກໍຄືຊິວໆ ທ່ານຜູ້ຊົມ, ກໍຄືເຂົ້າມາໄທຢ່າງງ່າຍດາຍເນາະ, ແຕ່ວ່າຕ້ອງມາແບບຖືກກົດໝາຍ ທ່ານຜູ້ຊົມ, ບໍ່ນຳເອົາເຄື່ອງຜິດກົດໝາຍເຂົ້າມາເນາະ, ກໍຄືເປັນເຄື່ອງປ່າຂອງດົງ ກໍຄືເຄື່ອງຈາກຜັກຈາກສວນນີ້ແຫຼະ ໃນການນຳມາຄ້າຂາຍແລກປ່ຽນເປັນເງິນຕານຳກັນແມ່ນບໍ່? ແລ້ວກໍຖືບັດຖືໃບທີ່ວ່າມັນ ວ່າງ່າຍຄືຖືກຕ້ອງຫັ້ນແຫຼະເນາະ, ບັດໃບທີ່ກ່ຽວຂ້ອງ ໜັງສືຜ່ານແດນຊົ່ວຄາວໃຫ້ມັນຖືກຕ້ອງ ແລ້ວກໍຫິ້ວເຄື່ອງມາຂາຍໄດ້ເລີຍ ທ່ານຜູ້ຊົມ ຕາມສະບາຍເນາະ, ບໍ່ໄດ້ມີຄວາມຫວາດລະແວງ ບໍ່ໄດ້ມີຄວາມຕຶງຄຽດ ທີ່ວ່າບໍ່ໄດ້ມີຫຍັງທັງນັ້ນ ທ່ານຜູ້ຊົມ, ກໍຄືຕ້ອນຮັບກັນດ້ວຍຄວາມເປັນມິດເນາະ, ຍິ້ມແຍ້ມ. ທາງພີ່ນ້ອງຊາວໄທເນາະ ກໍຕຽມທີ່ຈະຊື້ຈັບຈ່າຍແລກປ່ຽນກັນ, ທາງເຈົ້າໜ້າທີ່ເພິ່ນກໍອຳນວຍຄວາມສະດວກ ທ່ານຜູ້ຊົມ, ທາງພີ່ນ້ອງຊາວລາວກໍໃຫ້ຄວາມເປັນລະບຽບຮຽບຮ້ອຍເນາະ, ກໍຄືລຽນແຖວກັນ ຫິ້ວເຄື່ອງຫິ້ວຂອງມາ ແລ້ວກໍນຳບັດນຳໃບມາຕວດເປັນຖັນເປັນແຖວ ທ່ານຜູ້ຊົມ. ແລະກໍຄືເປັນພາບທີ່ວ່າປະທັບໃຈຫຼາຍເນາະ. ນີ້ກໍເປັນ EP ແລກທີ່ວ່າແມັກນັ້ນໄດ້ເຮັດກ່ຽວກັບເລື່ອງນີ້ ທ່ານຜູ້ຊົມ, ເຊິ່ງທີ່ຜ່ານມາແມັກກໍບໍ່ໄດ້ເບິ່ງເນາະວ່າມັນມີຕະຫຼາດແບບນີ້ຢູ່ ທ່ານຜູ້ຊົມ. ເຊິ່ງຈາກທີ່ແມັກຄິດເນາະ ຈາກທີ່ແມັກຄິດເອົາ ໜ້າຈະເປັນເປີດເປັນຊ່ວງບໍ່ ທ່ານຜູ້ຊົມ, ໜ້າຈະເປີດເປັນຊ່ວງໆ ຫຼືວ່າເປີດເປັນລະດູການເນາະ. ຫຼືວ່າເປີດທຸກວັນທ່ານຜູ້ຊົມ. ອັນນີ້ແມັກກໍບໍ່ແນ່ໃຈ ເພາະວ່າແມັກນັ້ນກໍ ຄືທີ່ແມັກໄດ້ເວົ້າໄປເນາະ ຊ່ວງນີ້ແມັກກໍຫຍຸ້ງໆແດ່ ບໍ່ຄ່ອຍໄດ້ມີເວລາໄປວິເຄາະ ໄປສຶກສາ ໄປຫາຂໍ້ມູນຫຍັງຫຼາຍ. ແມັກເຫັນວິດີໂອທີ່ວ່າແມັກໄດ້ເບິ່ງຜ່ານໆເນາະ ແລ້ວແມັກຮູ້ສຶກວ່າມັນປະທັບໃຈດີ ແລ້ວກໍເຫັນຄົນລາວເວົ້າເຖິງຫຼາຍຊ່ວງນີ້ເນາະ ແມັກກໍໄດ້ໄປເຫັນຈາກຊ່ອງແມ່ຂອງອອນທົວ ແມັກກໍເລີຍຢາກຈະ ຫຍິບຍົກມາເພື່ອມາພູດຄຸຍທ່ານຜູ້ຊົມ. ເຊິ່ງຈາກທີ່ຕາມທີ່ແມັກຄິດເນາະ ແມັກວ່າໜ້າຈະເປັນຕະຫຼາດຕາມລະດູການ ເປັນບາງຊ່ວງ ເປັນຕະຫຼາດຊົ່ວຄາວບໍ ຫຼືວ່າເປັນຕະຫຼາດປະຈຳທ່ານຜູ້ຊົມ. ອັນທ່ານຜູ້ຊົມທີ່ວ່າຟັງຢູ່ເນາະ ຫຼືວ່າທ່ານຜູ້ຊົມທີ່ຢູ່ໃນເຂດອຳເພີທ່າອຸເທນ ຈັງຫວັດນະຄອນພະນົມ ກໍເປັນການດີທ່ານຜູ້ຊົມ ໃນການເຂົ້າມາແລກປ່ຽນ ແລ້ວກໍໃຫ້ຄວາມຄິດເຫັນເນາະ ຫຼືວ່າທ່ານໃດທີ່ບໍ່ຢູ່ໃນພື້ນທີ່ກໍຕາມເນາະ ທ່ານຮູ້ຂໍ້ມູນກໍເຂົ້າມາແລກປ່ຽນພູດຄຸຍກັນທ່ານຜູ້ຊົມເຕັມທີ່ ມີຫຍັງກໍມາແລກປ່ຽນພູດຄຸຍກັນເນາະ ເພາະວ່າແມັກນັ້ນກໍບໍ່ໄດ້ທີ່ວ່າຈະຊ່ຽວຊານທຸກ EP ເນາະ. ບາງ EP ຖ້າແມັກມີເວລາໄປຄົ້ນຄວ້າ ໄປວິເຄາະ ແມັກກໍຫາຂໍ້ມູນມາພູດຄຸຍກັບທ່ານຜູ້ຊົມແລກປ່ຽນກັນ ແຕ່ບາງ EP ແມັກກໍບໍ່ໄດ້ໄປ ບໍ່ໄດ້ຊ່ຽວຊານ ບໍ່ໄດ້ໄປຄົ້ນຄວ້າຂໍ້ມູນຫຍັງເນາະ ກໍນຳມາພູດຄຸຍທ່ານຜູ້ຊົມແບບນີ້ແຫຼະ ທ່ານຜູ້ຊົມເບິ່ງໄປຕາມພາບທີ່ເຫັນ ແລ້ວກໍອັນໃດເຮົາຮູ້ກໍມາແລກປ່ຽນກັນທ່ານຜູ້ຊົມ. ຢ່າງໜາແໜ້ນເລີຍທ່ານຜູ້ຊົມ ກໍຄືມີເຮືອຂ້າມມານີ້ບໍ່ຕ່ຳກວ່າສອງສາມລຳເນາະ ປັກທົ່ງສັນຊາດລາວທ່ານຜູ້ຊົມ. ໂຫ ກໍຄືໜາແໜ້ນທ່ານຜູ້ຊົມ. ເຈົ້າໜ້າທີ່ກໍເຮັດວຽກດ້ວຍຄວາມທີ່ວ່າເໜັດເໜື່ອຍເນາະ ເນື່ອງຈາກວ່າບັນດາພໍ່ແມ່ຊາວຂາຍ ຊາວລາວທີ່ວ່າຂ້າມມາຈຳນວນຫຼາຍທ່ານຜູ້ຊົມ. ເຈົ້າໜ້າທີ່ເພິ່ນກໍເຮັດວຽກຢ່າງເຄັ່ງຄັດເນາະ ເຄັ່ງຄັດແຕ່ວ່າບໍ່ໄດ້ຕຶງຄຽດ ບໍ່ໄດ້ເຄັ່ງຄືກັບບາງປະເທດເນາະ ທີ່ອາດຈະເຂົ້າໄທຢ່າງລຳບາກ ຫຼືວ່າອາດຈະເຂົ້າບໍ່ໄດ້ແລ້ວຕໍ່ໄປ. ແຕ່ຖ້າເປັນນ້ອງຊາວລາວນີ້ກໍຄືທຳມະດາເນາະ ເອົາເຄື່ອງຂອງທີ່ວ່າຖືກກົດໝາຍ ເປັນເຄື່ອງປ່າຂອງດົງ ເປັນຜັກໝີ່ສີ່ໃບເນາະ ທີ່ວ່າປູກຈາກສວນຈາກໄຮ່ ແລ້ວກໍຖືໜັງສືຜ່ານແດນ ຖືກຕ້ອງຕາມກົດໝາຍມາ ແລ້ວກໍຂ້າມມາໄດ້ເລີຍທ່ານຜູ້ຊົມ ເພື່ອມາທີ່ອຳເພີທ່າອຸເທນ ຈັງຫວັດນະຄອນພະນົມຂອງປະເທດໄທເນາະ ມາຊື້ຂາຍແລກປ່ຽນກັນທ່ານຜູ້ຊົມ. ເບິ່ງແລ້ວກໍສ້າງຄວາມປະທັບໃຈທ່ານຜູ້ຊົມ. ນີ້ແຫຼະກໍຄືລາວໄທເຮົາເນາະ ກໍຄືເຂົ້າໃຈກັນ ກໍຄືຮັກແພງກັນຫັ້ນແຫຼະ. ອັນທີ່ຈິງນີ້ ຖ້າເປັນແມັກເວົ້າເລີຍເນາະ ກໍຄືຄົນລາວແທບຈະທັງໝົດ ຄົນລາວສ່ວນໃຫຍ່ ສະເພາະກໍຄືຄົນລາວລຸ້ນໃໝ່ໆເນາະ ທີ່ວ່າໃກ້ຄຽງກັບແມັກນີ້ນະ ກໍຄືແນ່ນອນແຫຼະວ່າມີທັດສະນະຄະຕິທີ່ດີຕໍ່ກັບປະເທດໄທຢູ່ແລ້ວທ່ານຜູ້ຊົມ. ແລ້ວກໍເຊື່ອວ່າພີ່ນ້ອງຊາວໄທຫຼາຍທ່ານເນາະ ທີ່ມັກເຂົ້າມາຄອມເມັນ ມັກເຂົ້າມາໃຫ້ກຳລັງໃຈໃນຊ່ອງແມັກເນາະ ທຸກຄົນກໍເມັນໃນເຊີງບວກເນາະ. ສະນັ້ນ ຖ້າວ່າເອົາສຽງສ່ວນໃຫຍ່ ເອົາແບບປົກກະຕິນະ ບໍ່ເອົາພວກທີ່ວ່າມາປຸກປັ່ນ ຫຼືວ່າສ້າງເລື່ອງທ່ານຜູ້ຊົມ. ຖ້າເອົາຄົນປົກກະຕິ ພີ່ນ້ອງລາວໄທເຮົານີ້ກໍຄື ເຊື່ອເລີຍວ່າແທບຈະເກີນ 90 ເປີເຊັນເນາະ ກໍຄືມີທັດສະນະຄະຕິທີ່ດີ ແລ້ວກໍມີຄວາມຫວັງດີຕໍ່ກັນທ່ານຜູ້ຊົມ. ນີ້ແຫຼະກໍຄືລາວໄທເຮົາເນາະ ແລ້ວກໍເປັນຄວາມໂຊກດີຂອງຄົນລາວແດ່ ທີ່ວ່າມີເພື່ອນບ້ານທີ່ໃກ້ຊິດ ມີບ້ານພີ່ເມືອງນ້ອງທີ່ໃກ້ຊິດຄືກັບປະເທດໄທ ທີ່ວ່າຄອຍໃຫ້ຄວາມຊ່ວຍເຫຼືອທ່ານຜູ້ຊົມ. ແລະນີ້ກໍເປັນອີກເລື່ອງໜຶ່ງທ່ານຜູ້ຊົມ ຈາກຫຼາຍໆເລື່ອງເນາະ ເຊິ່ງເຮົາກໍບໍ່ຂໍເວົ້າເຖິງເນາະ ຖ້າເວົ້າເຖິງມັນຈະຍາວເນາະ. ຫຼາຍໆເລື່ອງທີ່ຜ່ານມາ ຈະເປັນການຮັກສາພະຍາບານທີ່ວ່າ ແມ້ແຕ່ຫົວໃຈເປັນດວງຍັງມອບໃຫ້ໄດ້ທ່ານຜູ້ຊົມ ກໍຄືໂຄງການລັກຫົວໃຈເດັກຂ້າມຂອງເນາະ ທີ່ວ່າເປັນຂ່າວດັງໆຕອນນັ້ນ. ອັນນີ້ຫຼາຍທ່ານຄົງຈະຮູ້ຈັກກັນດີຢູ່ແລ້ວ. ແລ້ວກໍອີກຫຼາຍໆໂຄງການສ້າງໂຮງຮຽນຕ່າງໆທ່ານຜູ້ຊົມ ໃຫ້ທຶນໃນການຊ່ວຍເຫຼືອຕ່າງໆ ເມື່ອ ສປປ ລາວເດືອດຮ້ອນທ່ານຜູ້ຊົມ. ລວມເຖິງເລື່ອງເຮົາໃນ EP ນີ້ເນາະ ເລື່ອງຂອງຕະຫຼາດທີ່ວ່າໃຫ້ຄົນລາວນັ້ນມີໂອກາດໄດ້ໄປຄ້າຂາຍ ເຖິງວ່າບາງຄົນອາດຈະວ່າເບິ່ງເປັນເລື່ອງເລັກນ້ອຍທ່ານຜູ້ຊົມ ແຕ່ວ່າຖ້າເຮົາເບິ່ງດີໆນີ້ມັນກໍເປັນເລື່ອງທີ່ວ່າບໍ່ເລັກນ້ອຍເນາະ ກໍຄືການທີ່ວ່າພໍ່ຄ້າແມ່ຄ້າຊາວຂາຍໄດ້ມີຊ່ອງທາງນຳເອົາສິ່ງທີ່ຕົວເອງນັ້ນປູກ ຫຼືວ່າລ້ຽງມາເນາະ ຫຼືວ່າໄປເກັບເອົາຕາມປ່າຕາມດົງ ແລ້ວກໍມາຂາຍ ແລ້ວກໍເປັນລາຍໄດ້ໃນອັດຕາທີ່ວ່າເປັນເງິນບາດທ່ານຜູ້ຊົມ. ເຊິ່ງກໍເປັນອີກຊ່ອງທາງໜຶ່ງທີ່ວ່າເປັນລາຍໄດ້ໃຫ້ກັບຊາວສວນ ຊາວໄຮ່ຊາວສວນຂອງພີ່ນ້ອງຂອງທາງຝັ່ງ ສປປ ລາວເນາະ ທີ່ວ່າຂ້າມໄປຂາຍທີ່ຝັ່ງໄທ ກໍພໍໄດ້ເປັນເງິນບາດເນາະ ໄດ້ເປັນເງິນທີ່ວ່າກັບມາລ້ຽງດູທາງຄອບຄົວທ່ານຜູ້ຊົມ. ເຊິ່ງບໍ່ຈະເປັນເລື່ອງນ້ອຍເລື່ອງໃຫຍ່ເນາະ ມັນຄືເລື່ອງຂອງນ້ຳໃຈ ແລ້ວກໍບົ່ງບອກເຖິງວ່ານີ້ແຫຼະກໍຄືເປັນມິດທີ່ດີຕໍ່ກັນເນາະ ແລ້ວກໍເປັນຄວາມໂຊກດີຂອງ ສປປ ລາວ ທີ່ວ່າມີໄທຢູ່ຄຽງຂ້າງ ກໍຄືຊ່ວຍເຫຼືອເຊິ່ງກັນແລະກັນທ່ານຜູ້ຊົມ. ສ່ວນໃຫຍ່ກໍຈະເປັນຂອງປ່າຂອງດົງທ່ານຜູ້ຊົມ ກໍຈະມີພວກປາເນາະ ອາດຈະເປັນປານ້ຳຂອງ ປາລ້ຽງຈາກໜອງ ຫຼືວ່າຈະເປັນ ລ້ຽງຈາກສວນ ແລ້ວກໍເປັນຜັກທີ່ປູກເອງ ຫຼືວ່າໄປເກັບເອົາຕາມປ່າຕາມດົງທ່ານຜູ້ຊົມ. ສ່ວນໃຫຍ່ກໍໜ້າຈະເປັນພໍ່ຄ້າແມ່ຄ້າທາງຝັ່ງລາວຫຼາຍກວ່າເນາະ ໃນຕະຫຼາດນີ້ທ່ານຜູ້ຊົມ ກໍນຳມາຂາຍເນາະ ກໍໄດ້ເງິນກັບໄປໃນການໄປເກືອໜູນ ໄປລ້ຽງດູຄອບຄົວທ່ານຜູ້ຊົມ ກໍເປັນລາຍໄດ້ທາງໜຶ່ງທີ່ວ່າໄດ້ຈາກການມາຂາຍຂອງແລກປ່ຽນຢູ່ທີ່ອຳເພີທ່າອຸເທນ ຈັງຫວັດນະຄອນພະນົມ ປະເທດໄທທ່ານຜູ້ຊົມ. ກໍປະມານນີ້ແລ້ວກັນທ່ານຜູ້ຊົມ ສຳລັບ EP ນີ້ນະ ເພິ່ນທີ່ວ່າຟາມເຮົາຈຸດນີ້ມີໂຕໃດ ໜ້າຈະມາແລກປ່ຽນພູດຄຸຍກັນ ແລ້ວກໍຕາມທີ່ແມັກໄດ້ເວົ້າໄປເນາະ ວ່າທ່ານໃດທີ່ຮູ້ກໍແລກປ່ຽນກັນໄດ້ວ່າຕະຫຼາດແຫ່ງນີ້ນະ ກໍຄືເປັນຕະຫຼາດຊົ່ວຄາວ ເປັນຕະຫຼາດຕາມລະດູການ ຫຼືວ່າແບບໃດເນາະ ຫຼືວ່າເປັນຕະຫຼາດປະຈຳທີ່ເປີດທຸກວັນເນາະ ກໍສາມາດແລກປ່ຽນກັນໄດ້ທີ່ກ້ອງຄອມເມັນທ່ານຜູ້ຊົມ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.